ຊິໄປຫາຜູ້ສາວເນາະ ເຂົາເຈົ້າວ່າຜູ້ສາວໄປເຮັດງານແລ້ວເນາະ. ແມ່ລາວກໍໄປແລ້ວ. ນີ້ທຸກຄົນເນາະ ເຮືອນຜູ້ສາວເນາະ ແຕ່ວ່າຜູ້ສາວນະໄປເຮັດງານແລ້ວເນາະ ເພິ່ນບໍ່ຢູ່ເຮືອນເດ້ທຸກຄົນ. ພາລະກິດມື້ນີ້ຖືວ່າຜິດພາດໄປເນາະທຸກຄົນເນາະ. ຜູ້ສາວໄປເຮັດງານຢູ່ສະຫວັນມື້ວານນີ້ໂລດເນາະ ເພາະວ່າມື້ວານນີ້ບ່າວລະເອກນະຄາວຽກເນາະທຸກຄົນ. ອາໂຫຼ ໄດ້ຍິນຢູ່ບໍ່? ໂດຍ ໄດ້ຍິນແລ້ວ. ໂອ້ ເຈົ້າຊື່ວົງແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ຂ້ອຍວ່າຊິໄປຖ່າຍຄລິບເຈົ້າຢູ່ບ້ານ ພັດບໍ່ເຫັນເຈົ້າ ເຈົ້າໄປໃສ? ໂອ້ ນ້ອງຢູ່ສະຫວັນ ອ້າຍມາເຮັດວຽກຢູ່ສະຫວັນນີ້. ໂອ້ ໄປຕອນໃດເນາະ? ຫາກໍໄປໄດ໋. ໂອ້ ຫາກໍໄປມື້ນັ້ນ. ມື້ໃດແຫຼະ? ມື້ວານນີ້. ໂອ້ ເນາະ ຂ້ອຍແຫຼະຫາກໍມາແຕ່ເຮືອນເຈົ້າເມື່ອກີ້ນີ້ໂລດ. ໂອ້ ແມ່ເຮົາຢູ່ບໍ່? ບໍ່ເຫັນເດ້ ວ່າຊິໄປເຮັດຄລິບນຳນ້ອງຫັ້ນນະ ໄປສຳພາດຫັ້ນນະ. ໂອ້ ນ້ອງຢູ່ສະຫວັນອ້າຍ. ໂອ້ ມື້ໃດກັບເນາະ? ໂອ້ ນ້ອງກໍຍັງບໍ່ຮູ້ຄືກັນອ້າຍ. ໂອ້ ໂດຍ ໂດຍເນາະ. ມັນບໍ່ມີເອົາໄປກັບ ຍາກເລີຍ ເພາະວ່າເຮົາຫາກໍມາເດ້ ເຮົາຍັງມີ. ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະຢູ່ໝ່ອງໃດໃຈໃດພີ່ນ້ອງ ຫຼືວ່າຢູ່ເມືອງນອກເມືອງນາເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາເອັກຄືເກົ່າເດີທຸກຄົນເດີເນາະ. ມື້ນີ້ນະ ຊິພາພີ່ນ້ອງທຸກຄົນໄປຫາຜູ້ສາວເດີທຸກຄົນເດີເນາະ ໄປຫາຜູ້ສາວເນາະ. ມື້ນີ້ນະ ຜູ້ສາວງາມເນາະ ເຫັນໃນຮູບນະທຸກຄົນ ແຕ່ວ່າຍັງບໍ່ທັນໄດ້ເຫັນຕົວຈິງເນາະ. ກໍຄືໄປຫາຜູ້ສາວມື້ນີ້ນະ ຈັດຕາມຄຳຂໍຂອງ FC ເນາະ ເພິ່ນບອກວ່າ ບ່າວລາເອັກ ໄປຫາຜູ້ສາວໃຫ້ແດ່ ໄປຖາມຜູ້ສາວໃຫ້ແດ່ວ່າຜູ້ສາວນະມີຜູ້ບ່າວແລ້ວບໍ່ ໂສດບໍ່ເນາະ ຢາກຈີບ ຢາກຄຸຍນຳ ເພິ່ນວ່າ ໜ້າຊິປະມານນີ້ແຫຼະເນາະ. ເພິ່ນກະໃຫ້ບ່າວລາເອັກນະໄປ ເພາະວ່າຜູ້ສາວກະຢູ່ເຂດເມືອງເຊໂປນຂອງບ່າວລາເອັກນີ້ເອງນີ້ແຫຼະເນາະ ຢູ່ແຖວບ້ານຫ້ວຍເຍີງນີ້ແຫຼະເນາະ. ດຽວເຮົາກະຍັງບໍ່ໄດ້ຈັກຜູ້ສາວດອກ ເຫັນແຕ່ໃນຮູບນີ້ແຫຼະ. ດຽວກະຊິເອົາຮູບແລ້ວກະໄປຖາມເຂົາເຈົ້າໃນບ້ານວ່າຮູ້ຈັກຜູ້ສາວຄົນນີ້ບໍ່ເນາະ. ເຮົາໄປມື້ນີ້ກະນະ ຈັດຕາມຄຳຂໍ FC ອີ່ຫຼີເດ້ທຸກຄົນເອີຍເນາະ. ຄັນຊັ້ນກະບ່າວລາເອັກກະບໍ່ໄດ້ໄປດອກເນາະ ກະເຮັດວຽກເຮັດຊານຢູ່ເຮືອນນັ້ນແຫຼະ. ແລ້ວມື້ນີ້ກະສະຫຼະເວລາໃຫ້ໄປຫາຜູ້ສາວໃຫ້ເພິ່ນເນາະ. ແລະກະປະເດັນຕອນມື້ນີ້ກະຄືທຸກຄົນເນາະ ເດີນທາງໄປກັບນີ້ເນາະ. ດຽວມາເບິ່ງນີ້ແມ່ນໃຜເນາະທຸກຄົນເນາະ ທີມງານຂອງບ່າວລາເອັກເດນີ້ເດີ. ສະບາຍດີ ສະບາຍດີ ເນາະ ບ່າວຄອນຊົນນະບົດເນາະທຸກຄົນ. ມາກັນສອງຄົນເນາະມື້ນີ້. ແມ່ນ. ໂອ້ ຊິໄປຫາຜູ້ສາວ ມາກະ ຖືກບ່າວລາຫຼອກແລ້ວພີ່ນ້ອງ. ຫຼອກຈັ່ງໃດມື້ນີ້? ລາວວ່າມາວຽກເຊໂປນຊື່ໆນີ້ແຫຼະພີ່ນ້ອງ. ອັນທີ່ຈິງແລ້ວ ລາວຊິພາໄປຫາຜູ້ສາວເນາະ ມາຫາຜູ້ສາວ. ສະແດງວ່າສອງຄົນນີ້ລອຍມາທຸກຄົນ ບໍ່ໄດ້ຕຽມຫົວໃຈມາຊ້ຳພີ່ນ້ອງເອີຍ ບ່າວລາຫຼອກແລ້ວ. ສອງຄົນນີ້ລອຍມາເດ້ນີ້ເດີ ລອຍອອກຈາກເຮືອນມາເດ້ທຸກຄົນ. ສົງໄສມື້ແລງນີ້ກັບເຮືອນບໍ່ໄດ້ແລ້ວ. ກໍຄືປະເດັນເນາະທຸກຄົນ ມື້ນີ້ນະ ລົດເຮົານະບໍ່ມີໜັງສືແດ່ ແລ້ວກະບໍ່ຄ່ອຍໄດ້ມີໝວກເນາະ ແຕ່ຖືກເຈົ້າໜ້າທີ່ເພິ່ນຕັ້ງດ່ານ ເພິ່ນກະປັບໃໝເນາະ ປັບໃໝບ່າວລາເອັກ 200,000 ກີບເນາະ. ໂອ້ຍ ເງິນບໍ່ມີຖືກປັບໃໝອີກທຸກຄົນເອີຍ. ອັນນີ້ເປັນລົດຫວຽດເນາະ ແຕ່ເຂົາເຈົ້າກໍຂີ່ຫຼາຍຄົນຢູ່ທຸກຄົນເນາະ ຂີ່ຫຼາຍຄົນຢູ່ເນາະ ແຕ່ບໍ່ຮູ້ວ່າເຂົາເຈົ້າເສຍເງິນ ສ່ຳກັບບ່າວລາເອັກກັບບ່າວຄອນຫຼືບໍ່ເນາະ. ກໍຄືສອງຄົນເພິ່ນໄລ່ໃຫ້ 200,000 ກີບເລີຍທຸກຄົນເອີຍເນາະ. ແລ້ວຕໍ່ໄປຕໍ່ມາເລື່ອງແສນກີບເນາະ. ໂອ້ຍເນາະ ເງິນບໍ່ມີຈັກກີບທຸກຄົນເອີຍ ຖືກປັບໃໝ. ບໍ່ມີໝວກພີ່ນ້ອງ ບໍ່ມີໝວກເນາະ ແຕ່ກໍໃສ່ໝວກແລ້ວ ແຕ່ ໝວກແລ້ວ ແຕ່ວ່າມັນບໍ່ແມ່ນໝວກກັນນັອກ ບໍ່ແມ່ນໝວກຕາມທີ່ເຂົາເຈົ້າຕ້ອງການ. ແມ່ນໆ ຈັ່ງໃດກໍບໍ່ໄດ້ໂທດໃຜເນາະ ມັນໂທດທີ່ເຮົາເອງແຫຼະ. ລົດບໍ່ມີໜັງສື ເປັນລົດຫວຽດເນາະ ລົດຊື້ມາຈາກຝັ່ງຫວຽດເນາະທຸກຄົນ ຖືກປັບໃໝຊ້ຳເນາະ. ກະບໍ່ໄດ້ວ່າດອກ ອັນນີ້ມັນກະແມ່ນຄວາມເພິ່ນ ລົດບໍ່ມີໜັງສື ແລ້ວກະບໍ່ໄດ້ໃສ່ໝວກນຳເນາະ. ໂອ້ຍ ແຕ່ວ່າເຮົານີ້ແຫຼະ ບໍ່ມີເງິນບໍ່ມີຄຳນີ້ແຫຼະທຸກຄົນ. ໄປ ຢ່າມົວຊ້າໆເສຍເວລາ ຕອນນີ້ຊິພາໄປຫາຜູ້ສາວເລີຍເນາະ ຊິເລາະຖາມໄປແຫຼະ. ເຮົາກໍຍັງບໍ່ຈັກເຮືອນຜູ້ສາວ ຈັກຢູ່ທາງໃດແຈໃດທຸກຄົນ. ໄປ ເດີນທາງໄປນຳກັນ ໄປບ່າວຄອນ. ທຸກຄົນເອີຍ ອັນນີ້ແມ່ນເສັ້ນທາງໄປເນາະ ໝູ່ບ້ານຫ້ວຍເຍີງ ໜ້າຈະໄປທາງໃນພຸ້ນແຫຼະເນາະ ເພາະວ່າບ່າວລາເອັກກັບບ່າວຄອນກະບໍ່ເຄີຍໄປເດ້ທຸກຄົນເນາະ. ດົນແລ້ວບໍ່ເຄີຍໄປເນາະທຸກຄົນເນາະ ຍັງບໍ່ເຄີຍເຂົ້າມາຮອດພີ້ຊ້ຳເນາະ. ເພາະວ່າບ່າວລາເອັກແມ່ນກະເມືອງເຊໂປນກະຍັງບໍ່ທົ່ວນະ ເວົ້າງ່າຍໆເນາະ ນຳບ່າວຄອນເນາະ. ແມ່ນໆ ເປັນເມືອງຕົວເອງກະຍັງບໍ່ທົ່ວເດ້ທຸກຄົນເນາະ ບໍ່ເຄີຍໄປ ຈັກເນາະ. ບັນຍາກາດດີທຸກຄົນເອີຍ ມື້ນີ້ນະ ໝູ່ບ້ານນີ້ກໍເຂົ້າເລິກຫຼາຍເຕີບເລີຍທຸກຄົນເອີຍເນາະ. ຫ່າງຈາກເມືອງກໍປະມານຢູ່ 7 ຫຼັກ 8 ຫຼັກນີ້ແຫຼະເນາະ. ນີ້ຍັງບໍ່ຮອດໝູ່ບ້ານເທື່ອ ນີ້ຄືກະເອົາເດີທຸກຄົນ. ແມ່ນໝູ່ບ້ານນີ້ບໍ່ທຸກຄົນເນາະ ໝູ່ບ້ານຫ້ວຍເຍີງເນາະ. ເຮົາກໍບໍ່ຈັກເດີທຸກຄົນເອີຍ. ໂອ້ ມີເຮືອນຫຼັງໃຫຍ່ເນາະ ເຮືອນງາມທຸກຄົນ. ໂອ້ໂຕ ທຸກຄົນເນາະ ກະໄດ້ແວ່ມາຖາມຄົນໃນໝູ່ບ້ານເນາະ ເພິ່ນບອກວ່າແມ່ນແຫຼະ ເປັນບ້ານນີ້ແຫຼະ ບ້ານຫ້ວຍເຍີງເນາະ. ອັນນີ້ຄືໝູ່ບ້ານຫ້ວຍເຍີງເດີທຸກຄົນເດີເນາະ ເປັນຄັ້ງແລກຂອງບ່າວລາເອັກທີ່ໄດ້ເຂົ້າ. ເພິ່ນວ່າເຮືອນຜູ້ສາວຢູ່ທາງພຸ້ນເນາະ ກາຍໄປແລ້ວ ດຽວເຮົາກັບຄືນ. ຢູ່ພຸ້ນບໍ່? ແມ່ນ ໆ ສາມຫຼັງຫັ້ນບໍ່? ແມ່ນ ດຽວກັບຄືນເດີທຸກຄົນເດີ. ໂອ້ ແມ່ນເຮືອນຫຼັງນີ້ບໍ່ຈັກເນາະທຸກຄົນເນາະ. ດຽວເຮົາຊິເຂົ້າໄປຖາມນຳກັນເນາະ ຊິໄປຫາຜູ້ສາວເນາະ. ເຂົາເຈົ້າວ່າຜູ້ສາວໄປເຮັດງານແລ້ວເນາະ. ໂອ້ ບໍ່ໄດ້ໂທ ແລ້ວຍັງບໍ່ໄດ້ເບີລາວ. ໂອ້ ເຫັນ FC ເຂົາສົ່ງຮູບມາໃຫ້ວ່າໄປສຳພາດລາວແດ່ວ່າ ລາວຢູ່ບ້ານນັ້ນບ້ານນີ້ ກໍເລີຍໄປ. ມີເບີລາວບໍ່? ເບີບໍ່? ມີບໍ່ເບີລາວ? ມີແຕ່ເບິ່ງຊິໂທຫານ້ອງສາວຫັ້ນນະ. ໂດຍໆ ຂໍເບີລາວແດ່ເດີ. ໂດຍໆ ເປັນພີ່ນ້ອງກັນບໍ່ອ້າຍ? ຫຼານ. ໂອ້ ເປັນຫຼານເນາະ. ໂດຍ ນີ້ເພິ່ນວ່າເຮືອນຜູ້ສາວຢູ່ທາງພີ້ເດີທຸກຄົນເດີ. ໄດ້ເຮືອນລາວແລ້ວ. ໂອ້ ເຮືອນຫຼັງນີ້ເນາະ. ເອີ ອີແມ່ລາວໄປແລ້ວໄປຈັກ ແມ່ລາວກໍໄປແລ້ວ. ນີ້ທຸກຄົນເນາະ ເຮືອນຜູ້ສາວເນາະ ແຕ່ວ່າຜູ້ສາວນະໄປເຮັດງານແລ້ວເນາະ ເພິ່ນບໍ່ຢູ່ເຮືອນເດ້ທຸກຄົນ. ໂອ້ເນາະ ຜິດຫວັງ ຜິດຫວັງເລີຍມື້ນີ້ເນາະທຸກຄົນເນາະ. ໂອ້ ໄປຫາຜູ້ສາວບໍ່ເຫັນເນາະ. ນີ້ໝູ່ບ້ານນີ້ເນາະທຸກຄົນເນາະ ເຂົາກໍຢູ່ກັນຈັ່ງຊີ້ເລີຍເນາະ ລຽບງ່າຍຄືກັນເດ້ທຸກຄົນ. ໂອ້ໂຕ ໄດ້ຖາມອ້າວລາວວ່າເປັນປີພຸ້ນເດ້ທຸກຄົນເອີຍ. ອັນນ້ອງເພິ່ນຊິມາເນາະ ນ້ອງເພິ່ນຊິມາແຕ່ວຽກແຕ່ງານ. ບໍ່ມີຫຍັງເດ້. ອໍ ເຂົ້ານ້ຳຈຳປາກໍບໍ່ມີ ສອງແມ່ລູກຢູ່ຫັ້ນ ແມ່ກໍເປັນແມ່ຮ້າງ. ໂອ້ ແມ່ກໍເປັນແມ່ຮ້າງບໍ່ ຈັ່ງຊີ້ບໍ່? ແມ່ກໍ ຢູ່ນຳກັນສອງຄົນເນາະ. ເອີ ຄອບຄົວຂ້ອຍກໍລ້ຽງບໍ່ກຸ້ມ ລູກຂ້ອຍກໍຫຼາຍ. ໂອ້ ເນາະ ກັບນ້ອງສາວ. ຖືວ່າຢູ່ແຖວນີ້ກໍຄອບຄົວທຸກຍາກຫຼາຍຄືກັນເນາະທຸກຄົນເນາະ. ແມ່ນ. ໂອ້ ໝ່ອງເຮັດໄຮ່ເຮັດສວນກໍອຶດບໍ່ແຖວນີ້ກະ? ອຶດຄືກັນບໍ່? ອຶດ ໂອ້ ດິນຈະໝົດ ເນາະ. ໂອ້ ອັນນີ້ຄືຂອງເພິ່ນເນາະ. ເຂົາມີຄອບຄົວແລ້ວ ເຂົາມີເປັນຄອບຄົວກ່ອນ ແລ້ວເຂົາຈອງມາແລ້ວ ດິນເປັນດິນເຂົາແລ້ວ ຜູ້ໃໝ່ຈະບໍ່ໄດ້ ລູກຫຼານກໍບໍ່ໄດ້ນຳພໍ່ນຳແມ່ຢູ່ແລ້ວ ບໍ່ໄດ້ນຳເອື້ອຍນຳນ້ອງແລ້ວ ບໍ່ໄດ້. ໂອ້ ເນາະ ຜູ້ຊາຍຄືກັນ ບໍ່ແຕກຕ່າງດອກ. ເອົ້າ ເຮັດຈັ່ງໃດເນາະທຸກຄົນເນາະ FC ເນາະ ບັດນີ້ເນາະ ເຮົາກະບໍ່ໄດ້ພໍ້ນ້ອງ ດຽວເຮົາຊິລອງໂທຫາລາວເບິ່ງເນາະ ມື້ໃດລາວຊິມາ ດຽວເຮົາກະຈັ່ງຊິມາໃໝ່ເນາະທຸກຄົນເນາະ. ສຳລັບຕອນນີ້ລະເຮົາກະຊິໄດ້ເດີນທາງກັບແລ້ວທຸກຄົນເດີເນາະ ຈັກຊິໄປຫາໃຜຕໍ່ເນາະ ກໍບໍ່ຈັກແລ້ວເນາະ. ເຮົາກະມາຕາມ FC ເພິ່ນໃຫ້ໄປຫາ ໃຫ້ໄປຢ້ຽມນະທຸກຄົນເນາະ ແຕ່ວ່າບໍ່ໄດ້ພໍ້ນ້ອງ ມື້ນີ້ເຮົາກະເລີຍເດີນທາງກັບເນາະ. ມາບໍ່ທັນ ມາບໍ່ທັນ. ເອົາ ຂອບໃຈເດີ ບ່າວເດີ ຂອບໃຈຫຼາຍໆເດີ. ໄປແລ້ວຊິໂທຫານ້ອງເບິ່ງ ລາວມາມື້ໃດຈັ່ງຊິມາໃໝ່ເນາະ. ມັນກໍສິ້ນເດືອນນີ້ລະມາ ຄັນມີຄົນມາສຳພາດ. ໂອ້ ມີຄົນມາຖ່າຍນີ້ລາວມາບໍ່? ແມ່ນ. ໂອ້ ໂດຍໆໆ ເອົາ ຂອບໃຈເດີ. ຢູ່ດີມີແຮງ ດຽວຊິມາໃໝ່. ໂທມາເລີຍມາ. ໂອ້ ຈັ່ງຊັ້ນເນາະ. ໂອເຄ ວັນນີ້ຊິໄດ້ເດີນທາງກັບກ່ອນ ດຽວຊິໂທຫາລາວກ່ອນວ່າລາວມາມື້ໃດເນາະ. ຄັບບໍ່ຮະ? ພາລະກິດມື້ນີ້ຖືວ່າຜິດພາດໄປເນາະທຸກຄົນເນາະ. ຜູ້ສາວໄປອັນເຮັດງານຢູ່ສະຫວັນມື້ວານນີ້ໂລດເນາະ ເພາະວ່າມື້ວານນີ້ບ່າວລາເອັກນະຄາວຽກເນາະທຸກຄົນ ໄປອັນຊາຍແດນເນາະ ໄປວັດເນາະ ໄປແກ້ເຄາະນະ ທີ່ລົດຊົນຫຼານເນາະ ລົດຕຳນະທຸກຄົນເນາະ ແລ້ວກະແກ້ເຄາະບ່າວລາເອັກນຳແດ່ເນາະ ກໍເລີຍບໍ່ໄດ້ໄປ ກໍເລີຍວ່າເດີນທາງໄປມື້ນີ້ ໄປມື້ນີ້ພັດຜູ້ສາວໄປເຮັດວຽກມື້ວານໂລດ. ໂອ້ຍ ແຕ່ວ່າໄດ້ເບີເພິ່ນຢູ່ເນາະ ດຽວຊິໂທຫາເພິ່ນ ວ່າເພິ່ນຊິມາມື້ໃດເນາະທຸກຄົນເນາະ. ນີ້ ກຳລັງໂທເບິ່ງເນາະ ຕິດຫຼືບໍ່ນະທຸກຄົນ. ຮ້ອນອາກາດ. ໂອ້ ຫາຜູ້ສາວກໍບໍ່ມານຊ້ຳທຸກຄົນເລີຍເນາະ ຊິໄປຫາໃຫ້ FC ນະ. ຕິດຢູ່ ຕິດຢູ່ ຕິດຢູ່. ເອົາຊິຮັບບໍ່? ອາໂລ ອາໂລ ແມ່ນເບີສາວວົງບໍ່? ແມ່ນບໍ່? ແມ່ນເບີສາວວົງບໍ່? ອາໂລ ເຈົ້າຊື່ວົງແມ່ນບໍ່? ແມ່ນບໍ່? ໄດ້ຍິນຢູ່ບໍ່? ດຽວເດີ. ອາໂລ ອາໂລ ໄດ້ຍິນຢູ່ບໍ່? ໂດຍ ໄດ້ຍິນແລ້ວ. ໂອ້ ເຈົ້າຊື່ວົງແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ຂ້ອຍວ່າຊິໄປຖ່າຍຄລິບເຈົ້າຢູ່ບ້ານ ພັດບໍ່ເຫັນເຈົ້າ ເຈົ້າໄປໃສ? ໂອ້ ນ້ອງຢູ່ສະຫວັນ ອ້າຍມາເຮັດວຽກຢູ່ສະຫວັນນີ້. ໂອ້ ໄປຕອນໃດນໍ? ຫາກໍໄປເດ້ອ້າຍ. ໂອ້ ຫາກໍໄປມື້ນັ້ນ. ມື້ໃດແຫຼະ? ມື້ວານນີ້. ໂອ້ ເນາະ ຂ້ອຍແຫຼະຫາກະມາແຕ່ເຮືອນເຈົ້າມື້ກີ້ນີ້ໂລດ. ໂອ້ ແມ່ເຮົາຢູ່ບໍ່? ບໍ່ເຫັນເດ້ ວ່າຊິໄປເຮັດຄລິບນຳນ້ອງຫັ້ນນາ ໄປສຳພາດຫັ້ນນາ. ໂອ້ ນ້ອງຢູ່ສະຫວັນອ້າຍ. ໂອ້ ມື້ໃດກັບນໍ? ໂອ້ ນ້ອງກໍຍັງບໍ່ຮູ້ຄືກັນອ້າຍ. ໂອ້ ໂດຍ ໂດຍເນາະ. ມັນກໍມີເອົາໄປພັກເອົາຍາກເລີຍ ເພາະວ່າເຮົາຫາກໍມາເດ້ ເຮົາຍັງບໍ່ມີເງິນເດ້ອ້າຍ. ໂອ້ ເນາະ ໂດຍ ໂດຍ ມີເຟສ ໂດຍ ຫຼິ້ນເຟສຢູ່ບໍ່? ດຽວຊິຂໍເຟສທັກໄປໄດ້ບໍ່? ໂດຍ ຫຼິ້ນຢູ່. ໂອເຄ ດຽວຊິແອັດເຟສໄປ ແຊັດທາງເມັສເຊັນເຈີເອົາເດີເນາະ. ໂດຍ ນ້ອງບອກອ້າຍ ອັນນັ້ນ ນາງວົງ ໄຊຍະພອນເດີ ເຟສນ້ອງນະ. ພາສາລາວບໍ່? ໂດຍ. ນາງວົງ ໄຊຍະຄອນ. ໂດຍ. ອໍ ໂອເຄ ໂອເຄ. ໄຊຍະກອນ. ໂດຍ ໂດຍ. ໄຊຍະກອນ ຫຼື ໄຊຍະຄອນເນາະ? ໄຊຍະພອນ. ໄຊຍະກອນ. ໄຊຍະພອນ. ໄຊຍະພອນ. ແມ່ນ ໄຊຍະພອນ. ອ້າຍຍັງຢູ່ບ້ານນ້ອງບໍ່ນີ້ນະ? ກຳລັງຊິອອກມາແຕ່ເຮືອນເຈົ້າແລ້ວນີ້. ໂອ້ຍ ອາກາດຮ້ອນຫຼາຍ ພັດບໍ່ເຫັນຊ້ຳ. ແມ່ນ ອາກາດຮ້ອນແຮງ. ຜິດຫວັງຂະໜາດເນາະ ໄປຫາຜູ້ສາວຄົນງາມພັດບໍ່ເຫັນ. ໂອ້ຍ ດຽວຊິ ໂດຍ ແອັດເຟສໄປເນາະ. ໂດຍ ໂດຍ. ໂດຍ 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 ສ່ຳນີ້ລະ. ໂດຍ ໂດຍ ຂອບໃຈຫຼາຍ. ໂດຍ ໂດຍ. ໂອ້ຍ ທຸກຄົນເອີຍເນາະ. ຮຽບຮ້ອຍ ໄດ້ຊິກັບ ບໍ່ເຫັນໜ້າ ໄດ້ຟັງສຽງກໍພໍຢູ່. ເປັນໃດ ເປັນໃດ ມື້ໃດລາວຊິກັບ? ບໍ່ຮູ້ ລາວວ່າຍັງບໍ່ຈັກເນາະ ເພາະວ່າລາວຫາກະມາເນາະທຸກຄົນ ມາລົງໄປເຮັດວຽກຫັ້ນນະ. ວານນີ້ແມ່ນບໍ່? ແມ່ນ ນ້ອງເພິ່ນວ່າບໍ່ມີເງິນບໍ່ມີຄຳ ແລ້ວກໍຊິລົງໄປເຮັດວຽກ ຊິປະມານນີ້ແຫຼະທຸກຄົນເດີເນາະ. ຢູ່ເຮືອນກໍມີແຕ່ແມ່ແມ່ນບໍ່? ຢູ່ເຮືອນກໍມີແຕ່ແມ່ເພິ່ນນະ ຢູ່ນຳກັນສອງແມ່ລູກນະ ຊິປະມານນີ້ແຫຼະ ຄອບຄົວເພິ່ນ. ດຽວຊິແອັດເພຈເພິ່ນໄປເນາະ ແລ້ວກໍຊິທັກຫານ້ອງເບິ່ງວ່າເປັນຈັ່ງໃດເນາະ ເຮັດວຽກເນາະທຸກຄົນເນາະ. ແນວໃດ ເຮົາກັບບໍ່ບັດນີ້? ທຸກຄົນ ຕອນນີ້ບ່າວເລັກກໍຊິພາທຸກຄົນກັບໄດ້ບັດນີ້ເນາະ ກັບໄປເຊໂປນພຸ້ນແຫຼະເນາະ. ດຽວຊິພາທຸກຄົນໄປຫາເລາະຕະຫຼາດເລັກໆນ້ອຍໆເນາະ ໄປຫາເບິ່ງຜູ້ແສວຜູ້ສາວແຖວຕະຫຼາດເນາະ ຊິມີຫຼືບໍ່ເນາະ. ມື້ນີ້ນະ ຊິເອົາຕົງໆເລີຍ ຊິໄປຊື້ກາງເກງໃນເນາະທຸກຄົນເນາະ. ເຢ້ ອີ່ຫຼີເນາະທຸກຄົນເນາະ ຊິມາຢອກຜູ້ສາວໃນຕະຫຼາດເນາະມື້ນີ້ເນາະ. ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ. ທຸກຄົນເນາະ ຄືຕອນນີ້ແຫຼະ ກຳລັງກິນເຂົ້າທຸກຄົນເນາະ. ມາກິນເຂົ້ານຳກັນເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າຊັ້ນເນາະທຸກຄົນເນາະ. ມາແຕ່ເຊົ້າອີ່ຫຼີເນາະ ນີ້ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍສອງຄົນເລີຍ. ກໍເລີຍແວະກິນເຂົ້າຈັກໜ່ອຍເນາະ ແລ້ວກະຊິພາທຸກຄົນມາແວະຊົມຕະຫຼາດ ແລ້ວກະໄປເນາະທຸກຄົນເນາະ. ໂອ້ ຜິດຫວັງເນາະ ກິນເຂົ້າກໍບໍ່ແຊບເລີຍທຸກຄົນເລີຍ. ເອົາທຸກຄົນເນາະ ໄປຫາຜູ້ສາວມື້ນີ້ກະບໍ່ໄດ້ພໍ້ຊ້ຳເນາະ ເພິ່ນໄປເຮັດວຽກກ່ອນເນາະ ເພິ່ນໄປມື້ວານນີ້ເນາະ. ແຕ່ວ່າມື້ວານນີ້ບ່າວລະເອກບໍ່ໄດ້ໄປ ບ່າວລະເອກຄາວຽກເນາະ ແລ້ວກະກັບມາຮອດເຮືອນຮອດຊານເນາະ ກັບບ່າວຄອນເນາະທຸກຄົນ. ອາກາດກໍຮ້ອນຫຼາຍທຸກຄົນເອີຍເນາະ. ເອົາທຸກຄົນ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວລະເອກ ແລ້ວກະບ່າວຄອນຄືເກົ່າເດີທຸກຄົນເດີເນາະ. ດຽວເຈີກັນໃໝ່ຄລິບໜ້າຄລິບຕໍ່ໄປເນາະ. ແລ້ວກະຂອບຄຸນຂອບໃຈ FC ທີ່ຊັບພອດ ແລ້ວກະສະໜັບສະໜູນບ່າວລະເອກ ແລ້ວກະບ່າວຄອນເນາະ. ດຽວເຈີກັນໃໝ່ເດີຄລິບຕໍ່ໄປພີ່ນ້ອງ. ເອົາ ຂອບຄຸນຂອບໃຈຫຼາຍໆ.